ສົດຖີພັນເຕ ສົດຖີອາວຸໂສ ທັກທາຍສະບາຍດີນັກສຶກສາສູ່ຄົນ. ດັ່ງທີ່ເຮົາຊາບແລ້ວວ່າ ບາລີມີ 33 ຕົວ ເປັນພະຍັນຊະນະ. ໃນ 33 ຕົວນັ້ນ ຈະສັງເກດວ່າຈະມີຕົວສີແດງ ເຊັ່ນ ຄ ສັງຂະ ຊ ເສດຖະສັດ ຊ ອຸປັດຊາ ຫຼືເອີ້ນອີກຢ່າງໜຶ່ງວ່າ ຊ ຊານ ຊ ຊານ ຫຼື ຍ ສັບພັນຍູ ເທົ່າກັບ ຍ ຢາ ບ້ານເຮົາ ໂຕ ກຸຕິ ຖ ຖານ ດ ບັນດິດ ຖ ວຸດທິ ນ ເນນ ທ ທຳມະ ພ ພະຄະວາ ຣ ລະຄັງ ຫຼື ຣ ລົດ ນັ້ນເອງ. ແລະຕໍ່ມາກໍຈະເປັນ ລ ບາລີ ແລະ ນິກະຫິດ. ໃນດັ່ງທີ່ກ່າວມານີ້ ໃນ 33 ຕົວນັ້ນນະ ສິ່ງທີ່ພະຍັນຊະນະທີ່ເຮົາບໍ່ຄຸ້ນເຄີຍກໍຄືຕົວພະຍັນຊະນະຕົວສີແດງ ແລະຈະມີການອອກສຽງທີ່ແຕກຕ່າງກັນ ແຕ່ຈະບໍ່ເວົ້າເຖິງລົງລາຍລະອຽດ. ຢາກໃຫ້ຮູ້ຈັກພຽງແຕ່ຮູບອັກສອນ ແລະການປະກອບການອ່ານໃນເບື້ອງຕົ້ນແບບງ່າຍໆກ່ອນ. ທີນີ້ຢາກຈະນຳເຂົ້າສູ່ພະຍັນຊະນະທີ່ເປັນຕົວສີແດງ ນີ້ຄືຈັ່ງ ຄ ສັງຂະ ນີ້ ຄ ສັງຂະ ສັງໂຄ ພຸດໂທ ທຳໂມ ສັງໂຄ ຈະອອກສຽງ ບໍ່ແມ່ນ ຄ ສັງຂະ ຄ ສັງຂະ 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 ນີ້ຈະຂຽນໂຕເປັນໂຕ ພ ພູ ຫົວແຕກ. ຕໍ່ມາ ຊ ເສດຖະສັດ ຊະ ຊະ ຈະເຫັນຕົວພາສາອັງກິດເປັນ CH ຊະ ມັນຈະມີ ຫ ນຳ ມັນຈະມີຄຳວ່າ ຫ ນຳ ເປັນ ຊະ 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 ຊັດຕັງ ຊັດ ສໍຟ້າ ຫຼື ຄັນຈອກ ບ້ານເຮົາຈະຂຽນແບບນີ້. ສ່ວນຕົວຕໍ່ມາຄືຕົວ ຊ ອຸປັດຊາ ຫຼື ຊ ຊານ ຊ ຊານ ເຂົ້າຊານ ຈັ່ງຊີ້ນະ ຈະໃຊ້ຄຳນີ້ ຈະໃຊ້ຕົວ ຊ ຕົວນີ້ ກໍຄືຕົວ ຊ ຊ້າງຫົວແຕກນັ້ນເອງນະ ເປັນເຄື່ອງໝາຍ ເປັນອັກສອນທີ່ແຕກຕ່າງອອກຈາກອັກສອນລາວເຮົາ ເປັນ ຊ ອຸປັດຊາ ຫຼື ຊ ຊານ. ຕໍ່ໄປຄື ຍ ຍ ສັບພັນຍູ ຕົວນີ້ເທົ່າກັບ ຍ ຢາ ບ້ານເຮົາ ຍ ຢາ ຈະຂຽນເປັນແບບນີ້. ຕໍ່ໄປຄື ຕ ກຸຕິ ຕ ກຸຕິ ຫຼື ຕ ຕູບ ຈະເປັນຕົວ ຍ ຍຸງ ແຕ່ຢູ່ພື້ນມັນຈະຫັກເຂົ້າໄປຈັກໜ່ອຍນະ ຕ ກຸຕິຕົວນີ້ນະ. ຕໍ່ມາຄື ຖ ຖານ ຖ ຖານ ຈະຂຽນຫົວອອກເນາະ ຈະຂຽນ ຖ ຖົງ ຫົວອອກ. ຖ້າ ຖ ຖົງ ຈະຂຽນຫົວເຂົ້າ ຫົວເຂົ້າທາງໃນ. ຖ ຖານໃນທີ່ນີ້ໝາຍເຖິງຖານຕັ້ງ ທີ່ຕັ້ງທີ່ຢືນ ຖານຕັ້ງພະ ຫຼືທີ່ຕັ້ງອື່ນໆ ນີ້ເປັນ ຖ ຖານ. ຕໍ່ມາຄື ດ ບັນດິດ ນີ້ ບັນດິດຜູ້ສະຫຼາດ ບັນດິໂຕ ຕົວນີ້ກະຈະເປັນຕົວ ທ ທ ທຸງຫົວແຕກນະ ສັງເກດງ່າຍໆ ເປັນ ທ ທຸງຫົວແຕກ. ຕໍ່ມາຄື ຖ ວຸດທິ ຫຼື ຖ ຜູ້ເຖົ້ານັ້ນເອງນະ. ຕົວນີ້ກໍຈະເປັນ ຈະຂຽນຍາກຈັກໜ່ອຍນະ ຈະສັງເກດວ່າຕົວມັນອາດຈະຂຽນຍາກຈັກໜ່ອຍນະ ແຕ່ຫັດຂຽນ ຫັດສັງເກດ ກໍຈະສັງເກດອອກ ແລ້ວກໍຂຽນເປັນ. ຕໍ່ມາຄື ນ ເນນ ນ ສາມະເນນ ສາມະເນນໂຣ ໜໍ່ເນື້ອຂອງສະມະນະ ນີ້ຈະຂຽນເປັນເລກສາມຂວ້ຳ ເອີ້ນວ່າເລກສາມຂວ້ຳ. ຕໍ່ມາຄື ທ ທຳມະ ທຳໂມ ຈະເຫັນຕົວພາສາອັງກິດເປັນ DH ຖ້າອ່ານອອກສຽງຖືກຕ້ອງກໍຈະເປັນ ດະ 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 ນີ້ ດະ. ພະທຳ ຫຼື ທຳມະຈັກ ລໍທຳ ລໍພະທຳ ຕົວ ທໍທຳ ຈະຂຽນເປັນແບບນີ້. ຕົວຕໍ່ມາຄື ພໍພະຄະວາ ເປັນພາສາອັງກິດຈະເປັນ BH ເວລາອອກສຽງກໍຈະເປັນ ບາ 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 ບາຄະວາ ນະ ມີ ຫໍ ນຳ ມີ ຫະ ນຳ ບາ. ຕໍ່ມາຄື ຣໍລົດ ຣະທະລົດ ຣະຖັງລົດ ນີ້ ຖ້າຂຽນລົດ ລົດພາຫະນະ ໂຕນີ້ກໍຈະຂຽນເປັນ ຣໍ ຣະທະ ນະ ຫຼືເອີ້ນວ່າ ຣໍ ຣະຄັງ ກໍແລ້ວແຕ່ຈະຖະໜັດເອີ້ນ. ໂຕນີ້ເປັນ ລໍບາລີ ຈະໄປຂຽນເປັນເລກ 9 ລາວ ລໍບາລີ ຂໍອະໄພ ບໍ່ແມ່ນເລກ 9 ລາວ ເປັນເລກ 3 ພິກດ້ານນະ. ບາລີ ບາລີກໍໝາຍເຖິງວ່າພາສາບາລີນັ້ນແຫຼະ. ນີ້ ໂຕນີ້ຈະສື່ເຖິງຕົວອັກສອນທີ່ເພີ່ມເຂົ້າມາຈາກພາສາລາວປົກກະຕິນະ. ກໍເລີຍຢາກເອົາມາສະແດງໃຫ້ເຫັນວ່າວິທີການຂຽນ, ການອ່ານ ແລະ ລັກສະນະການທີ່ເຮົາຈະສັງເກດອອກໄດ້ຈັ່ງໃດ.